ນີ້ ເອົານ້ອງໂນນມາຮັບແລ້ວເດີພີ່ນ້ອງເດີ ນ້ອງໂນນ. ແມ່ນຫຍັງອັນນີ້? ຫອຍເພິ່ນ ຫອຍເພິ່ນເອົາ. ໂອ້ຍ ມາເບິ່ງ ເບິ່ງ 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 ສະບາຍດີ. ໂອ້ຍ ມາເບິ່ງດູ ສະບາຍດີ. ປາໂຕ ຂ້ອຍມັກຜົມເຈົ້ານາ ຂ້ອຍມັກຊົງຜົມເຈົ້ານາ. ຜ້າບໍ່ໄດ້ປຽກບໍ່? ປຽກບໍ່ເລີຍ. ປຽກໝົດເລີຍ. ປາໂຕ ໄຂ່ຕູເດ້. ໜ້ອຍໜຶ່ງ ຂຶ້ນໄດ້ບໍ່ສາມຄົນນະ? ສຳມະໂນແມ່ນຫຍັງ ຖືໄວ້ຄັກແນ່ລະເນາະ ຢ່າລືມເດີ. ເປັນໃດລະ? ມີຢາດົມ ເປັນວິນບໍ່ລູກ? ເປັນວິນບໍ່ລະ? ເອົານ້ຳມາກິນນະ ເອົານ້ຳມາກິນ. ມີຢູ່ບໍ່ນ້ຳ? ເອົານ້ຳຢູ່ລົດມາກໍໄດ້. ເອົາ ຕອນນີ້ບ່າວຕຽງຄຳກຳລັງເດີນທາງໄປນະຄອນພະນົມເນາະພີ່ນ້ອງເນາະ. ກໍຄືເປົ້າໝາຍຂອງເຮົາຈະເອົາຄົນເຈັບໄປຮັກສາຢູ່ທີ່ປະເທດໄທອີກຄົນໜຶ່ງເນາະ ໄປເຊັກສຸຂະພາບຫັ້ນແຫຼະ ໄປກວດເບິ່ງວ່າເພິ່ນເປັນພະຍາດຫຍັງເນາະ. ເອົາ ກໍທັກທາຍສະບາຍດີກັນເນາະພີ່ນ້ອງ ກັບການເອົາຄົນໄປເຊັກກວດພະຍາດຢູ່ປະເທດໄທເນາະ. ມື້ນີ້ກໍອາດຈະຮັບເພິ່ນໄປຫາບ່າວຕ້ອມເນາະ ເພາະວ່າບ່າວຕ້ອມເພິ່ນກໍໄດ້ກັບມາຈາກສຸລິນແລ້ວຫັ້ນນະ. ບ່າວຕຽງກໍເລີຍຈະຕ້ອງເດີນທາງໄປຫາເພິ່ນ ເພື່ອຂໍຄວາມຊ່ວຍເຫຼືອນຳເພິ່ນເປັນຜູ້ນຳໃຊ້ລົດເພິ່ນຫັ້ນແຫຼະ ເປັນຜູ້ພາໄປໂຮງໝໍນະຄອນພະນົມເນາະ. ຊິໄດ້ກັບມື້ນີ້ ຫຼືວ່າຈັ່ງໃດ ກໍດຽວເຮົາມາຕິດຕາມເບິ່ງນຳກັນເນາະ ວ່າເຮົາຊິໄດ້ກວດ ແລ້ວກະຮູ້ຜົນກວດເລີຍບໍ່ເນາະ. ຖ້າວ່າຮູ້ຜົນເລີຍກະໜ້າຈະກັບມາປະມານຕອນ 9 ໂມງ. ອັນນີ້ບ່າວຕຽງກະໄປຄົນດຽວເລີຍ ເດີນທາງຄົນດຽວ. ມັນເອົາໄປສົ່ງເພິ່ນນີ້ກະໜ້າຈະໄດ້ ຖ້າວ່າໄດ້ກັບມາມື້ນີ້ນະ ກະຊິໄດ້ໄປສົ່ງເພິ່ນຮອດບ້ານຄົນດຽວຄືເກົ່າເນາະ. ໄປ ດຽວເຮົາເດີນທາງໄປຮັບເອົາເຂົາເຈົ້າ ເພາະວ່າບ່າວຕຽງຫັ້ນນັດເຂົາເຈົ້າຢູ່ຍົມມະລາດເນາະ ໃຫ້ເຂົາເຈົ້າຫາລົດອອກມາຈາກບ້ານນາທານ ເພື່ອທີ່ຈະອອກມາເຈີກັນຢູ່ຍົມມະລາດ ແລ້ວບ່າວຕຽງກໍຊິພາເພິ່ນໄປຫາບ່າວຕ້ອມ ແລ້ວກໍຕໍ່ລົດບ່າວຕ້ອມອີກ ໄປເປັນສາມຕໍ່ເນາະ. ເພິ່ນອາດຈະໄດ້ເດີນທາງເປັນສາມຕໍ່ ເຊິ່ງຊິເປັນ ໂອ້ ເບິ່ງພາຍຸເຂົ້າພີ່ນ້ອງເອີຍ ຟ້າຝົນ ຟ້າຝົນລົງມາແລ້ວ. ຝົນກໍຕົກແລ້ວບາດນີ້ພີ່ນ້ອງເອີຍ ເປັນຈັ່ງໃດນໍ? ຝົນກໍຕົກອີກບາດ. ຈັ່ງໃດກໍເອົາໃຈຊ່ອຍນຳບ່າວຕຽງເດີພີ່ນ້ອງເອີຍ. ມື້ນີ້ກໍຂໍເພິ່ງພະບາລະມີໂຮງໝໍ ໂຮງພະຍາບານທາງຝັ່ງໄທເດີ ຊ່ອຍກວດເຊັກສຸຂະພາບໃຫ້ກັບຄົນລາວເຮົາ. ກໍອາໄສພໍ່ແມ່ພີ່ນ້ອງທາງຝັ່ງໄທນີ້ແຫຼະ ເປັນຜູ້ເບິ່ງຜູ້ແຍງ. ຕອນນີ້ບໍ່ຮູ້ວ່າເພິ່ນມາຮອດໃສລະ ໜ້າຈະຮອດຍົມມະລາດພ້ອມກັນ. ເອົາ ມາຮອດແລ້ວ ມາຮອດແລ້ວ ນີ້ ມາຮອດແລ້ວ. ເປັນຈັ່ງໃດ? ອໍ ປຽກໝົດເລີຍ. ປຽກມາ ປຽກມາ. ນີ້ ເອົານ້ອງໂນນມາຮັບແລ້ວເດີພີ່ນ້ອງເດີ. ນ້ອງໂນນ ແມ່ນຫຍັງອັນນີ້? ຫອຍເພິ່ນ ຫອຍເພິ່ນເອົາມານຳ. ດຽວຈັກໜ້ອຍ ແປັບໜຶ່ງກ່ອນເດີ ແປັບໜຶ່ງກ່ອນ. ເຮົາຖ້າອັນນັ້ນເຮົາໜ້ອຍໜຶ່ງ. ໂອ້ ບໍ່ຄິດວ່າຝົນຊິຕົກພີ່ນ້ອງ ມື້ນີ້ນະ. ຢູ່ບ້ານປານຊິໄດ້ຕົກ ດຽວນີ້ ແມ່ນບໍ່? ມັນເຂດຕົກ ຕົກເຂດໃດອ້າຍ? ຕົກເຂດສະພາມາເນາະ. ເບົາໆ ແຮງໆ ປານລົດໄປຈະໄປໄດ້ປາ ພັກຢູ່ປ້ຳນ້ຳມັນບໍ່ໄຫວ. ປ້ຳນ້ຳມັນມັນເປື່ອຍເດ້. ເບິ່ງ ຂຶ້ນມາເບິ່ງ ເປັນໃດນາງ? ຮະ? ເປັນໃດ? ຝົນຕົກຫ້ຳ ປຽກບໍ່? ປຽກ ອົດເອົາເດີ. ດຽວຈັກໜ້ອຍເຮົາກໍໄປກວດເບິ່ງ ກໍຊິຮູ້ວ່າເປັນອີ່ສັງ ແລ້ວຈັ່ງວາງແຜນການປິ່ນປົວໃນອະນາຄົດ. ເອົາ ດຽວມື້ນີ້ອ້າຍຕຽງຄຳພາໄປກວດຢູ່ໄທເນາະ ໄປກວດເບິ່ງຢູ່ໄທ ຈັ່ງຮູ້ວ່າຊິເປັນພະຍາດຫຍັງ. ເອົາ ນ້ອງໂນນເດີນທາງມາແລ້ວພີ່ນ້ອງ ມາຮອດລະ. ມາຮອດພີ້ລະ. ໂອ້ຍ ເອົາໆ ສູ້ໆ. ສະບາຍດີ. ຈັກໜ້ອຍຈັ່ງເອົານ້ອງເພິ່ນລົງ. ດຽວເຮົາເຮັດວຽກແລ້ວກ່ອນ ເຮັດນັ້ນແລ້ວກ່ອນ. ໄປເສີຍ ສະບາຍດີ ສະບາຍດີ. ໄປໃສ? FC ນີ້ກໍໄດ້. ໂອ້ຍ ເອົາ ຕຽມເອົານ້ອງໂນນຂ້າມໄປປະເທດໄທເນາະ ໄປກວດຢູ່ໄທ. ເປັນກຳລັງໃຈໃຫ້ພວກເຮົາເດີພີ່ນ້ອງເດີ. ດຽວບ່າວຕຽງຄຳແວະຊື້ກາເຟກ່ອນໜ້ອຍໜຶ່ງ. ແອມອິນກາເຟ ຜູ້ໃດແດ່ທີ່ເຄີຍຜ່ານໄປຜ່ານມາທາງນີ້? ແລ້ວລະບໍ່? ແລ້ວດົນລະ? ແລ້ວດີ. ຈັກເງິນ? 30. ສາມເງິນບໍ່? ມີສົດຢູ່. ຮະ? ໃຫ້ໂອນບໍ່ ຫຼືໃຫ້? ບໍ່ ຄັນບໍ່ມີເຮົາຈ່າຍໃຫ້ກໍໄດ້. ຮະ? ບໍ່ມີເຮົາຈ່າຍກໍໄດ້ເດ້ ມີຢູ່. ຢ້ານບໍ່ມີເງິນສົດ. ແລ້ວຊິຈ່າຍໃຫ້ອ້າຍ ແລ້ວອ້າຍຕິດໜີ້ເຈົ້າ. ບໍ່ ເຮົາຈ່າຍໃຫ້ເລີຍກໍໄດ້. ໂອ້ ແມ່ນເຈົ້າບໍ່? ເທື່ອໜ້າເດີ ເທື່ອໜ້າຊິເຮັດລືມຖືເງິນມາເດີ. ເທື່ອໜ້າອ້າຍຈັ່ງລືມຖືເງິນມາ. ໂອ້ ຄືໃຈດີແທ້. ເຫັນອ້າຍຕຽງມາອຸດໜູນຢູ່ຮ້ານນີ້ຕະຫຼອດເດ້ ພາລູກຄ້າມາຕະຫຼອດ. ຍັງບໍ່ທັນໄດ້ລ້ຽງກາເຟເລີຍ. ເທື່ອໜ້າກ່ອນເນາະ ເທື່ອໜ້າລະບໍ່ຕ້ອງໃຫ້ອ້າຍຖາມຈ່າຍເດີ ນ້ອງຊິລ້ຽງເອງວ່າຊີ້. ໄດ້ເດີ. ໂດຍ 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 ໂດຍ. ເອົາ ພະນັກງານເພິ່ນກໍໜ້າຮັກຫຼາຍ. ໂອ້ຍ ມາເບິ່ງ ເບິ່ງ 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 ສະບາຍດີ. ໂອ້ຍ ມາເບິ່ງດູ. ສະບາຍດີ. ປາດໂທ້ ຂ້ອຍມັກຜົມເຈົ້ານາ ຂ້ອຍມັກຊົງຜົມເຈົ້ານາ ຄືຫຼໍ່ແທ້. ມາສົ່ງເອື້ອຍໂນນບໍ່ເຮີ້ຍ? ຮະ? ໂດຍ ມາສົ່ງເອື້ອຍໂນນນະ. ໂດຍ ມາສົ່ງເອື້ອຍໂນນ ຕາກຝົນມາຈັ່ງແມ່ນລຳບາກ. ມາຮອດປ້ຳນ້ຳມັນພໍດຽວເຂົາຈອດ. ລຳບາກເທື່ອນີ້ກໍຈະສະບາຍໃນເທື່ອໜ້າ. ແລ້ວແຫຼະ ບໍ່ເປັນຫ່ວງອ້າຍແທ້. ຂ້າງຫຼັງເຮັດແນວໃດ ບໍ່ ພໍດຽວເຂົາຫາມີປ້ຳນ້ຳມັນ. ດີແຕ່ອັນນັ້ນມີເອົາຜ້າຢາງນີ້ປົກມາເນາະ ຄັນບໍ່ມີຜ້າຢາງນີ້ແຮງເຕັກ ຈັກເຊັດແນວໃດ. ບ້ານເຮົາເຂົາບໍ່ໄດ້ຕົກຢູ່ຊັ້ນເນາະ ຈະເອົາຜ້າ ບໍ່ໄດ້ເອົາຜ້າ. ກົວວ່າຈະວ່າມັນລັດກະແທກເດ້ຊະ ທີ່ ກົວຈະຖືກກະຢາງນີ້ນະ. ດີແຕ່ບອກໃນນັ້ນເນາະ. ໂດຍ ຄັນບໍ່ຊັ້ນແລ້ວ ໂອ້ໂຫ. ໂອ້ຍ ບໍ່ເອົາດອກ ຄຳຈະລາດບໍ່ເອົາດອກ. ປຽກຄັກ ປຽກຄັກ. ປຽກຄັກແທ້ໆ. ດຽວມັນລັດກະແທກ ເອົາໄປຈະເຄີຍວ່າ ຄືບ່າວຕຽງບໍ່ໄດ້ໄປຮັບຢູ່ພຸ້ນນະ ອັນໜຶ່ງມັນຊິຊ້າຕື່ມເນາະ ເພື່ອແລ່ນໄປແລ້ວເພື່ອເອົາແລ່ນມາ ທາງຍາກ ແລ້ວກະລົດຫຼາຍ ລົດຕິດ ກໍເລີຍຕັດສິນໃຈໃຫ້ເພິ່ນມາຫາຢູ່ນີ້ ແລ້ວຕໍ່ລົດເອົາ. ເພິ່ນກໍໄປນຳຕິ? ແມ່ນແຫຼະ. ໃຄແດ່. ຈັກໃນເຮືອນລະ. ຈັກເພິ່ນພາໃສ່ ສອງພໍ່ລູກຊ່ອຍກັນເບິ່ງກໍຍັງໃຄໄດ໋. ອ້າຍບໍ່ເຄີຍໄປໃນເມືອງນີ້ເທື່ອ ເລີໆລາໆ ອຸກອັ່ງແມ່ນບໍ່ລະ. ບໍ່ເປັນຫຍັງດອກ ໄປປັບໂຕໜ້ອຍດຽວ ບໍ່ເປັນຫຍັງ. ໄປເຊັກເບິ່ງ ແລ້ວກະມັນເງິນກໍບໍ່ຫຼາຍ ອ້າຍເອີຍ ຈັກເຮັດໃດ. ໃຈຢູ່ ໃຫ້ອ້າຍພາໄປ ໄປໂຮງໝໍ. ມາບໍ່ຕ້ອງຮອດຕໍ່ບັດ ບໍ່ຕ້ອງຮອດ ໄປຂ້າມຍັງອຸກແມ່ນບໍ່ລະ ຈະເຮັດໃດ. ໄດ້ດອກ ມັນມີເພິ່ນພາເຈົ້ານະໄປ ຜ່ານແດນນີ້ນະ. ໄດ້ ໄດ້ ທາງບໍລິສັດເພິ່ນຊິ ເຂົາໃຫ້ ລຳບາກໄປໃດ ເຂົາໃຫ້ແຕ່ 3 ມື້ ແຕ່ວ່າຄົນເຈັບ ຄົນປ່ວຍເຂົາໃຫ້ 7 ມື້. ຄົນປ່ວຍລະເຂົາເຈົ້າຈະໃຫ້ 7 ມື້ ແຕ່ວ່າຄົນທຳມະດາຄືເຮົານີ້ແຫຼະ 3 ມື້. ປົກກະຕິຫັ້ນ ຄັນມີສຳມະໂນ ມີຮູບຖ່າຍແລ້ວ ເຮົາໄປເຮັດປຶ້ມປີໜຶ່ງຫັ້ນນະ ແລ້ວເຮົາຊິບໍ່ໄດ້ເສຍເງິນຫຼາຍ ເຮົາເສຍເທື່ອດຽວ. ຄັນວ່າເຮົາໄປ ແຕ່ວ່າມັນໃຊ້ເວລາເປັນມື້ເຮັດໂຕນັ້ນ ມັນຫຼາຍຄົນ. ຄັນເຮັດບັດຊົ່ວຄາວ ອັນເຈ້ຍຂາວຫັ້ນແຫຼະງ່າຍ ແຕ່ວ່າກໍເທື່ອໜຶ່ງແສນປາຍ. ອັນນັ້ນລະເຮົາເຮັດເທື່ອດຽວກຸ້ມປີໜຶ່ງເລີຍ ຈັ່ງຊີ້ນະ. ເປັນລັກສະນະນັ້ນ ກໍເບິ່ງຕົວຈິງ ແຕ່ມັນຍາກຫຼືງ່າຍສ່ຳໃດ ມັນກໍ ມີຈຸດເລີ່ມຕົ້ນຫັ້ນແຫຼະ. ຄັນເຮົາຮູ້ແລ້ວມັນກໍບໍ່ມີຫຍັງຍາກແຫຼະ. ເຄີຍໄປ ເຄີຍໄປ ຮູ້ແລ້ວກໍໄປອັນນັ້ນ. ບ່ອນເຮັດບັດຜ່ານແດນ ໄປຮູ້ໜ້າຮູ້ຫຼັງ. ໂອ້ ບໍ່ໄດ້ປຽກບໍ່? ປຽກໄປເລີຍ ປຽກໄປເລີຍ ປຽກໄປເລີຍ. ປຽກໝົດເລີຍ. ຍັງມີຢູ່ ໄຂ່ ໄຂ່ ຍັງມີຢູ່ ໄຂ່ຕູເດ້. ບໍ່ໄດ້ປູບໍ່ສຸຂານັ້ນນີ້. ເປົ່ານີ້ປ້າເນາະ ປຽກບໍ່? ບໍ່ມ່ວນດອກເນາະ. ເທິງກະເທິງບໍ່ໄດ້ອີກເນາະ. ມັນເອົາໝອນນຳບໍ່? ບໍ່ແມ່ນເອົາໝອນມາເຂົ້ານີ້. ນີ້ແຫຼະເອີຍ. ເຈົ້ານັ້ນລະນັ່ງນີ້ ແລ້ວກະເອົາໝອນນຳມາອັນ ເທິງຊິບໍ່ໄດ້ດອກ. ເບິ່ງມາ ຈ້ະ. ເອົານອນຍາວເລີຍບໍ່ໄດ້ບໍ່? ນອນຍາວເລີຍ. ນອນຍາວກະໃກ້ ຜູ້ໜຶ່ງກະຢູ່ເທິງຫົວເພິ່ນ ຜູ້ໜຶ່ງກະຢູ່ທາງຂາເພິ່ນເອົາ. ເອົານອນຍາວ ເຮັດອັນນັ້ນເອົາ. ນອນຍາວແລ້ວກະເອົາໝູນຂາໄປກ່ອນໜ້າ ອົດທົນເອົາ. ເບົາໃນບ້ານນີ້ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ບໍ່ປຽກ. ເບົາແຊງ. ຄັນໃຊ້ລົດໂຮງໝໍມັນກໍແພງເດ້. ແມ່ນ ຄ່າໃຊ້ຈ່າຍເພິ່ນຫຼາຍ ແຕ່ວ່າມັນກະສະດວກ ແຕ່ກະເຮົານີ້ແຫຼະ ອົດທົນເອົາ. ອຸ້ມໆເອົາ. ຢູ່ໜ້າບໍ່ ເຮົາຢູ່ນີ້. ອຸ້ມມັນນັ້ນນີ້. ເອົາລົງມາໂຕນ ພໍ່ຊິເອົາມາ. ທຸລັກທຸເລຂະໜາດ ພີ່ນ້ອງເອີຍ ເພື່ອຊິພາເພິ່ນໄປໄດ້. ບໍ່ເມົາລົດບໍ່ລະ? ບໍ່ເມົາບໍ່? ບໍ່ເມົາເນາະ. ເອົາ ຕີລົດຍຳ. ບິດບໍ່? ບໍ່ບິດ ໄດ້ເອົາລົງບໍ່ຊັ້ນ. ໄປ. ມັນມີອັນອື່ນໆຂອງໃນນີ້ເລີຍ ມັນຈັ່ງບໍ່ເມື່ອຍ. ໂດຍ ໄດ້ບໍ່? ໂອເຄ ມັນບໍ່ສຸດ. ໄດ້ບໍ່ແມ່ນ? ຖ້າເໜື່ອຍແລ້ວກະບອກພໍ່. ໄດ້ແລ້ວ. ຍັງວິນ. ເອົາ ໄດ້ບາດນີ້ ໄດ້ເນາະ. ເອົາ ໄປເລີຍໄດ໋ ຈັກໜ້ອຍເພິ່ນຊິເມື່ອຍ. ຈັ່ງເດີ ອ້າຍເດີ. ເອົາ ແຂງແຮງ ແຂງແຮງ ແຂງແຮງ. ໄປ ໄປ ເຮົາອອກໄປເລີຍ ຈັກໜ້ອຍເພິ່ນຊິເມື່ອຍ. ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ດຽວພວກເຮົາກະຕຽມທີ່ຈະເດີນທາງອອກໄປທ່າແຂກ ເພື່ອໄປຕໍ່ລົດນຳບ່າວຕ້ອມອີກ ແລ້ວກະຈະໄດ້ຂ້າມໄປນະຄອນພະນົມ. ໄປ. ເອົາ ພີ່ນ້ອງ ຕອນນີ້ກໍໃກ້ຈະຮອດໝູ່ບ້ານນາດີແລ້ວ. ເບິ່ງແຖວນີ້ເພິ່ນກໍກຳລັງເຮັດທາງ. ປາໂຕ ເພິ່ນຂະຫຍາຍໃກ້ຊິແລ້ວແລ້ວເດ້ນີ້ນະ. ນາງງາມເພິ່ນນີ້ ບໍ່ໄດ້ສົນເດີງົວນີ້. ໂອ້ ເພິ່ນກຳລັງຂະຫຍາຍອອກໄປເນາະ. ໃກ້ຊິຮອດເຮືອນບ່າວຕ້ອມແລ້ວພີ່ນ້ອງ. ເຮົາຍັງຊິໄດ້ໄປຈັກເຊັດແນວໃດເນາະ. ຄັນຊິປ່ຽນລົດກໍແນວໃດກໍຍັງໄດ້ປ່ຽນຢູ່ຫັ້ນນະ. ໄດ້ປ່ຽນອີກລອບໜຶ່ງ. ອົດເອົາເດີນ້ອງເດີ. ອົດທົນເອົາ ອົດທົນເອົາ ຍັງໄດ້ປ່ຽນອີກລອບໜຶ່ງ ເພາະວ່າລົດຄັນນັ້ນມັນຊິຂ້າມໄທໄດ້ນະ. ອາໄສເພິ່ນ ຈັກໜ້ອຍກໍຊິຮອດ. ນ້ອງນູນກໍຢາກໃຫ້ແພດໄທໄດ້ກວດເບິ່ງຫັ້ນແຫຼະວ່າ ເພິ່ນເປັນອີ່ຫຍັງແທ້. ຢາກຮູ້ວ່າເປັນຍ້ອນເສັ້ນ ຍ້ອນເອັນ ຍ້ອນອີ່ຫຍັງກໍແລ້ວແຕ່ນະ ເພາະເຄື່ອງມືຢູ່ໄທກໍຊິທັນສະໄໝແດ່ ກໍເລີຍຕ້ອງໄດ້ອາໄສໄປກວດຢູ່ຝັ່ງໄທພຸ້ນ ເພື່ອເພິ່ນຈະໄດ້ວາງຢາ. ຄັນກິນຢາຖືກແລ້ວມັນກໍມາຍອອກນະ ເສັ້ນເອັນກໍໄດ້ ມັນຢາກແຂງຢາກຫຍັງໄປເລີຍເນາະ. ໃກ້ຊິຮອດ. ຍັງທົບໄດ້ ຍັງຕີງໄດ້. ແມ່ນ ແມ່ນ ເພາະເອັນຕາຍຍ່າງ ຄຳວ່າພໍຍາມຍຸງພົບມັນຍັງຮູ້ສຶກເຈັບເດ້. ກໍຈະວ່າຍ່າງຫັ້ນ ເຂົາເຈົ້າມາຂາຍ ຍຸງພົບ ຂາຍເຄື່ອງຫຼາຍແທ້. ເຮົາຕັດ ພໍຍາມຕັດແລ້ວຕີນແລ້ວມືກໍຍັງຮູ້ວ່າເຈັບ. ປັນແບບລະບົບເສັ້ນປະສາດເນາະ. ລະບົບເສັ້ນປະສາດນີ້ຍັງເທົ່າແຕ່ເອັນ ວ່າຊັ້ນໆ ລະບົບເອັນ. ບ້ານນາດີ ເພິ່ນມາເປັນເຂີຍຢູ່ນີ້. ບັດນີ້ຊິໄດ້ນັ່ງຫຼັງສາມບັດນີ້ ອົດທົນເອົາ. ເຂົາເຈົ້າກໍຂາຍເຄື່ອງ. ໂອ້ ເພິ່ນບໍ່ໄດ້ເຂົ້າທາງນັ້ນເນາະ. ອ້າວ ເຮືອນບ່າວຕ້ອມລະ ໄປ ລົງກ່ອນ. ພ້ອມຢູ່ ຕ້ອງໄດ້ຫາ ມີແຕ່ບ່າວຕ້ອມເອົາລົດອອກນະ ເຂົ້າເຮືອນບ່າວຕ້ອມ. ບໍ່ໄດ້ຢູ່ ອັນນີ້ກໍໄດ້ ບໍ່ໄດ້ຢູ່ເລີຍ. ຫາກັນມາ ເພິ່ນຫາກັນມາແຕ່ໄທ. ກໍໄປຕະຫຼາດ. 150 ບາດເນາະ. ໄປມື້ລະ ເອົາໄປເທື່ອວະ ໄປເທື່ອໄປນຳ. ໄປລະ. ເອົາອອກມານີ້ແມ່ລູກ ຈັງແຮງລະ. ປ່ຽນລົດອີກລອບໜຶ່ງ ສາມຕໍ່ລະ. ເອົາອອກຫ່າງໆເລີຍກໍໄດ້ ຢ້ານມັນບໍ່ມີ. ໃຫ້ເຈົ້າໄປຫານ້ອງ. ເອົາທາງພຸ້ນບໍ? ເອົາ ອົດທົນເດີອີ່ຫຼ້າເດີ. ເອົາໄປກວດເບິ່ງ. ເອົາທາງໃດກໍໄດ້ ຕໍ່ອີກ ລອບທີສາມ. ອົດທົນເອົາ ອົດທົນເອົາ. ຕໍ່ອີກລອບໜຶ່ງ ຕໍ່ລົດບ່າວຕ້ອມ ເພາະວ່າລົດບ່າວຕ້ອມຂ້າມໄທ. ເອົາ ອົດທົນເອົາຫຼ້າເອີຍ. 5 ແພັກ 100 5 ແພັກ ບິນບໍ່? 35 ແພັກເລີຍນະ 30. ດຽວໃຫ້ພໍ່ຂຶ້ນກ່ອນ ໃຫ້ພໍ່ ຜູ້ໃດຊິຢູ່ໂຊນຫົວ ອຸ້ມ ອຸ້ມເອົາ. ພຸ້ນນ້ຳດື່ມກໍຟຣີຢູ່ດອກ ນ້ຳດື່ມຟຣີ. ລົງຫົວນ້ຳດື່ມຟຣີ. ໂອ້ຍ ນອນ ນອນ ຂີ່ບໍ່? ເຫັນຂີ່ບໍ່? ຂີ່ບໍ່? ລຳບາກລຳບົນໜ້ອຍໜຶ່ງ. ຂຶ້ນໄດ້ບໍ່ສາມຄົນຮະ? ໄດ້. ສຳມະໂນມາຫຍັງ ຖືໄວ້ຄັກແນ່ລະເນາະ ຢ່າລືມເດີ. ເປັນໃດລະ? ມີຢາດົມ. ເອົານ້ຳມາ ອັນເອົາຊິ ເອົານ້ຳ. ເປັນວິນບໍ່ລູກ? ເປັນວິນບໍ່ລະ? ອົານ້ຳມາກິນແດ່ ເອົານ້ຳໃຫ້ກິນກ່ອນ ແລ້ວກໍບໍ່ ມີຢູ່ບໍ່ນ້ຳ? ເອົານ້ຳຢູ່ລົດຫັ້ນກໍໄດ້ ນ້ຳຢູ່ນີ້ ເອົາໄວ້ໃນລົດແລ້ວເດ້ ໜ້າລົດ ແກະອອກມາດອກຂວດໜຶ່ງ ນີ້ເອີຍ ນີ້ ບ່າວຕຽງເອົາໄປຖ່າຍຍ່ຽວກ່ອນ ໂອເຄ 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 ເອົາ ເອົາ ເພິ່ນເຂົ້າຫ້ອງນ້ຳກ່ອນໜ້ອຍໜຶ່ງ ເອົາພັກຜ່ອນໜ້ອຍໜຶ່ງກ່ອນ ບໍ່ແມ່ນບໍ່ເມື່ອຍໄດ໋ ເມື່ອຍໄດ໋ເພິ່ນກໍດີ. ຫຼັງລົດນະ. ເອົາ ຕອນນີ້ກໍຖືວ່າຮອດເຮືອນບ່າວຕ້ອມເນາະ ຕຽມເອົາລົດຂ້າມໄປປະເທດໄທຕໍ່ເນາະ. ກະນີ້ນະພີ່ນ້ອງເອີຍ ອາໄສກັນ ພີ່ນ້ອງທັງລາວທັງໄທກະໄດ້ອາໄສກັນແບບຊີ້ລະ ຢຽບທ້ອງ ໄດ້ເພິ່ງພາອາໄສກັນ ລາວໄທ. ຄັນວ່າບໍ່ມີລາວກັບໄທ ຄັນວ່າເຮົາບໍ່ສາມັກຄີ ບໍ່ຮັກແພງກັນແບບຊີ້ນີ້ກະຍາກເດ້ພີ່ນ້ອງ. ເບິ່ງທຳມະຊາດບ້ານເພິ່ນ ຕຽມລະ ງາມໆລະ.